ຢາກໃຫ້ເວັ້ນຕົ້ນໝາກມ່ວງຕົ້ນນີ້ພີ່ນ້ອງເອີຍ ລຸງວ່າບໍ່ເປັນຫຍັງ ເວັ້ນນັ້ນແຫຼະ ກໍມີແຕ່ວ່າເຮົາອັນວ່າເອົາໄປປູກໃໝ່. ມີແຕ່ຮົ້ວນີ້ກໍອອກບໍ່ໄດ້ເນາະ ຄຳເນາະ. ໂດຍ. ຮົ້ວພວກແຄນີ້ກໍອອກເບິດ. ລາວນະເສຍດາຍຕົ້ນໝາກມ່ວງວ່າຊັ້ນວ່າລຸງ ແຕ່ວ່າລຸງວ່າມັນຕົ້ນບໍ່ທັນໄດ້ໃຫຍ່ປານໃດນະ ມີແຕ່ວ່າເຮົາຂຸດອ້ອມເອົາ. ບໍ່ຕ້ອງເສຍດາຍມັນ ປານນັ້ນກໍປູກໃໝ່. ຫົວສີໄຄນີ້ກໍຂຸດ ຂຸດແລ້ວເຮົາກໍປູກໃໝ່ບັດນັ້ນ. ແມ່ນ ຂຸດອອກໄປໄວ້ກ່ອນ ເຮົາເວລາດຸດດິນແລ້ວເຮົາຈະປູກໃໝ່. ໂດຍ. ໄປປູກເທິງແຄມພຸ້ນເດີນ້ອງເດີ. ໂດຍ. ເອົາຫົວສີໄຄນີ້ມັນຈັ່ງກັນນ້ຳເຈື່ອນ. ໂດຍ. ອັນຮາກມັນຈະກັນນ້ຳເຈື່ອນໄດ້ ມີແຕ່ວ່າເຮົາ ອັນນີ້ນີ້ເຮົາຕ້ອງມ້າງອອກພວກນີ້ນະ. ໂດຍ ມ້າງ. ໂດຍ. ກໍຊິມ້າງກັບມື້ອື່ນກໍມ້າງ. ອັນນີ້ເພິ່ນບອກວ່າເພິ່ນຢາກໄດ້ 2 ລ້ານເນາະ. ໂດຍ. ມັນກໍບໍ່ໄດ້ຫຼາຍປານໃດເດ້ພີ່ນ້ອງ ແຕ່ນີ້ ໂດຍ ຫາໄປນີ້ຊື້ກໍ 2 ລ້ານກໍໂອເຄ. ມີແຕ່ວ່າເຮົາຍໍອັນນີ້ຮຽບຮ້ອຍແລ້ວກໍຍໍຕູບຍໍຫຍັງໄປຮຽບຮ້ອຍ ກໍມີແຕ່ວ່າເຮົາ ໄປພີ່ນ້ອງເອີຍເນາະ ເປີດຄລິບມາພົບມາພໍ້ກັນ ຕອນນີ້ກໍຢູ່ບ້ານຫ້ວຍຍືງ ເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເດີ. ມາພົບມາພໍ້ກັນກັບລຸງເຮີມ Channel ພີ່ນ້ອງເອີຍ ຢູ່ບ້ານເຮືອນຊານຂອງນ້ອງຄຳເນາະພີ່ນ້ອງເນາະ. ມື້ນີ້ກະລຸງກະຊິມາແຈ້ງຂ່າວດີນ້ອງເພິ່ນພີ່ນ້ອງເອີຍ ເລື່ອງນີ້ແຫຼະພີ່ນ້ອງເນາະ ປັບທີ່ໄຖທີ່ນີ້ແຫຼະ ກະຊິບອກນ້ອງເພິ່ນຫາທາງລົດແທັກເຕີ ຫຼືວ່າລົດລຸດໃຫຍ່ເຮົາເນາະພີ່ນ້ອງເນາະ ມາໄຖປັບທີ່ດິນດອນຕອນຫຍ້ານີ້ແຫຼະ ໃຫ້ທາງນ້ອງຄຳ. ອາດຈະຕົ້ນໄມ້ຕົ້ນນີ້ນີ້ກະຊິຂໍໃຫ້ເພິ່ນໃຫ້ເອົາໄວ້ກ່ອນນະພີ່ນ້ອງ ບໍ່ໄຫວເດ້ ຄັນວ່າເອົາຕົ້ນນີ້ລົງໄປນີ້ກໍບໍ່ມີໝ່ອງຈອດລົດໄດ໋ເນາະພີ່ນ້ອງເນາະ. ເອົ້າ ບໍ່ຮູ້ວ່າເພິ່ນຊິປັບດິນນີ້ຈັກຊິເຮັດຈັ່ງໃດພີ່ນ້ອງເນາະ ກັບຕູບກັບເຮືອນນ້ອຍລາວນີ້ ຈັກຊິຍ້າຍອອກໄປແບບໃດ ຈັກຊິຍຸບໄປແບບໃດ. ແຕ່ວ່າທັງນີ້ທັງນັ້ນກໍມີແຕ່ວ່າອາດຊິໃຫ້ທາງສາວຄຳປຶກສາເບິ່ງກັບພີ່ກັບນ້ອງເພິ່ນ ເພິ່ນຊິມ້າງອອກໄປຕັ້ງຢູ່ໃສເນາະ. ພໍດີມີທາງອ້າຍໃຫຍ່ໃຈດີເຮົາ ເພິ່ນກໍຝາກເງິນມາເພີ່ມເຕີມພີ່ນ້ອງເອີຍ ມາປັບດິນ ແລ້ວກໍມາຈ່າຍຄ່າໄມ້ຄ່າຕອກໃຫ້ນ້ອງເພິ່ນນຳແດ່ວ່າຊັ້ນວ່າ. ແຕ່ວ່າລຸງນະໃຫ້ທາງອ້າຍຊ່າງທີ່ເຮັດເຮືອນສາວມອນຫັ້ນ ໄລ່ເບິ່ງແລ້ວໄມ້ ແຕ່ບໍ່ຮູ້ວ່າມັນຈັກໂຕ. ອ້າຍລາວກໍໂທມາເມື່ອວານນີ້ ລຸງບັດລືມຮັບ ລືມຮັບ ບັດລືມໂທກັບພີ່ນ້ອງເອີຍ. ດຽວຈົບຄລິບນີ້ກ່ອນ ແລ້ວລຸງຊິໂທຫາອ້າຍລາວເນາະພີ່ນ້ອງເນາະ. ເອົ້າ ສະບາຍດີເດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດເນາະພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ. ຂໍຂອບບຸນຂອບຄຸນຫຼາຍໆພີ່ນ້ອງເອີຍ. ແດດຮ້ອນແຮງພີ່ນ້ອງເນາະ ສຸດຍອດພີ່ນ້ອງເອີຍ. ຊຸມື້ນີ້ກະເດືອນ 5 ຊິມໍເດືອນ 6 ແລ້ວພີ່ນ້ອງ ແຕ່ວ່າ ປາໂທ້ ແດດຮ້ອນເນາະພີ່ນ້ອງເນາະ. ມີແຕ່ວ່າຕາມນັ້ນແຫຼະພີ່ນ້ອງ ມີແຕ່ວ່າລຸງຊິເຂົ້າໄປຫາທາງສາວຄຳກ່ອນພີ່ນ້ອງເນາະ ເພາະວ່າຊິໄປບອກນ້ອງເພິ່ນຫາລົດມາປັບທີ່ປັບທາງນີ້ແຫຼະ ແລ້ວກໍຊິໄປຖາມເລື່ອງເສົາ ໄປຈ່າຍຄ່າເສົານຳແດ່ພີ່ນ້ອງ. ມື້ນີ້ກໍໄດ້ ເພາະວ່າເສົາໄດ້ແລ້ວ ແຕ່ວ່າບໍ່ຮູ້ວ່າເພິ່ນແກ່ມາຫຼືຍັງ ຫຼືວ່າແນວໃດເນາະພີ່ນ້ອງເນາະ. ມີແຕ່ວ່າຖ້າຕິດຕາມເບິ່ງນຳກັນວ່າເຮົາຊິປັບມື້ໃດ ໄຖມື້ໃດ ທີ່ທາງນີ້ກໍໄດ້ ມີແຕ່ວ່າຊິໃຫ້ທາງອ້າຍສາວຄຳເພິ່ນຫາລົດມາໃຫ້ເນາະພີ່ນ້ອງເນາະ. ໄປພີ່ນ້ອງເອີຍ ເອີຍ ລົມວອຍໆ ໄຄແດ່ມື້ນີ້ ລົມແດ່ພີ່ນ້ອງເອີຍ. ໂດຍ ໄປພີ່ນ້ອງເອີຍ ຮ້ອນແຮງອີ່ຫຼີມື້ນີ້. ໂດຍ ສະບາຍດີເດີນາງເດີ. ໂອ້ ບໍ່ໄດ້ພໍ້ກັນຫຼາຍມື້ເຕີບເນາະ. ໂດຍ ພີ່ນ້ອງເອີຍ ມື້ນີ້ກໍມານີ້ແຫຼະ ເຮືອນຊານບ້ານຊ່ອງຂອງນ້ອງຄຳ. ເອົາ ສະບາຍດີ. ໂດຍ ກຳລັງເຮັດຫຍັງອັນນັ້ນນະ? ເອົານ້ຳໄປກິນ. ອໍ ເອົານ້ຳມາກິນ. ໂດຍ ຖອກແລ້ວກໍໄດ້ນະ. ເອີ ກົດເອົາກໍໄດ້ດອກ. ໂຕກໍເອົານັ້ນເດ້ລອຍ ອັນຈຸກມັນນະ ຈຸກມັນດຶງອອກ ດຶງອອກເລີຍ. ເອີ ມັນທີ່ຈິງມັນຕ້ອງດຶງ ເອີ ໂຕຈັ່ງກົດບາດທີນີ້. ເພາະວ່ານ້ຳມັນໜ້ອຍດຽວ ນ້ຳມັນບໍ່ຫຼາຍ. ໂດຍ ກິນແລ້ວເຂົ້າ? ກິນແລ້ວ. ໄດ້ພີ່ເຫຼືອກິນ? ກິນກັບອັນຊີ້ນໝູ. ກິນກັບຊີ້ນໝູ. ໂດຍ ຊື້ມາແຕ່ຕະຫຼາດ. ເອົາໄປຕະຫຼາດມາ. ໂດຍ ເມື່ອວານໄປຫາໜໍ່ໄມ້ບໍ່? ໂດຍ. ຮະ? ໄປຫາໜໍ່ໄມ້. ໄດ້ບໍ່? ໄດ້ຢູ່. ໄດ້ໜ້ອຍດຽວ. ໄດ້ໜ້ອຍດຽວ. ຝົນຄືຕົກເລີຍເຮີ້ຍ ໜໍ່ໄມ້ຍັງບໍ່ອອກບໍ່? ເອົາ ສະບາຍດີ. ໂດຍ ເອົາ ນາງ ຮັບເອົາເລີຍ. ຂອບໃຈ. ໂດຍ ເຂົ້າໂພດຕົ້ມ ບໍ່ມີຮູ້ວ່າຊິເອົາຫຍັງມາຝາກ. ໂດຍ ໂດຍ ສະບາຍດີເດີແມ່ເດີ. ໂດຍ ບັນຊວນ ບັນຊວນ. ໂດຍ ເອົາ ພີ່ນ້ອງເອີຍ ມັນຄືຮ້ອນຄືເອົ້າແທ້ອັນນີ້ເຮີ. ໂດຍ ສະບາຍດີເດີບ່າວໄລເດີ. ມັນເປັນຕາຢູ່ຍາກແທ້ເຮີ້ຍ. ໂອ້ຍ ແນມມາຫາລົບຢູ່ນີ້. ໂດຍ ມານັ່ງຢູ່ນີ້ຄືເຢັນແທ້ເນາະ. ແມ່ນ. ອ່ະ ເອົາ ປິດໄມໃຫ້ລຸງແດ່. ຕັ້ງໃສ່ກໍໄດ້ດອກລອຍເອີຍ. ບໍ່ໄດ້ພໍ້ກັນຫຼາຍມື້ເຕີບເນາະ. ຈັກມື້ແຫຼະ ອັນວ່ານ້ອຍ ບໍ່ນ້ອຍ ຈັກມື້ບໍ່ໄດ້ພໍ້ກັນກັບລຸງນີ້ ຈັກມື້ ຈຳໄດ້ບໍ່? ໄດ້ລະສີ່ມື້ໄວ້. ຄິດຮອດຢູ່ບໍ່? ຄິດຮອດລະດອກ. ເອົາ ເອົາ ພີ່ນ້ອງເອີຍ ເຂົ້າວຽກເຂົ້າງານເລີຍ. ເອົາວ່າ ທີ່ວ່າເວົ້າກັນໄວ້ວ່າຊິປັບດິນນະ ໄປຫາແລ້ວບໍ່ນາງ ລົດຫຼຸດ? ໂດຍ ເຂົາເຈົ້າຢາກໄດ້ 2 ລ້ານ. 2 ລ້ານ. ໂດຍ. ປັບລົງສ່ຳໃດ? ສ່ຳກັນກັບອັນນີ້ເລີຍບໍ່? ກະຊິແມ່ນ. ໂດຍ ມີແຕ່ວ່າເຮົາຕິເອົາເນາະ. ໂດຍ ກະໝົດນີ້ແຫຼະ. ໂດຍ ໝົດນີ້ເນາະ. ໂດຍ. ຢາກໄດ້ 2 ລ້ານ. ໂດຍ. 2 ລ້ານກະມີແຕ່ວ່າ ມື້ນີ້ເພິ່ນມາທັນບໍ່ນະ? ກະມີຢູ່ ລົດວານນີ້ກະມີ. ມີຢູ່ຕິ? ໂດຍ. ຄັນມີກະມີແຕ່ວ່າຊ່ວງອັນນີ້ກະໃຫ້ເພິ່ນມາເຮັດເລີຍແຫຼະ. ເອົາຕູບເຮົາໄດ້ໃສ ເຮົາເຮັດໄດ້ໃສຕູບນະ? ເຮັດແນວໃດຊະວະນີ້? ມີແຕ່ວ່າຫາໝ່ອງປຸກຕູບກ່ອນ ຈັ່ງປັບ ເນາະ. ແມ່ນ ເອົາເປັນມື້ໃໝ່ຊະ ປັບທີ່ ຫາໝ່ອງ ຈັກຊິປຸກໃສ ຄັນແນວນັ້ນກະຈັກແລ້ວ ເຮົາກໍບໍ່ຮູ້ຄືກັນ. ເອົາ ມັນກໍຕ້ອງຫາໝ່ອງຕັ້ງຕູບແລ້ວ. ແມ່ ຕູບນີ້ຍ້າຍໄປຕັ້ງພຸ້ນກ່ອນໄດ້ບໍ່? ໄດ້ ແມ່ ເນາະ ໄດ້. ໂອ້ ມັນຕ້ອງປັບໄດ້ນີ້ ເຮັດເຮືອນມັນກໍຕ້ອງປັບໃໝ່. ໂອ້ຍ ຕົ້ນໄມ້ຈັ່ງນັ້ນມັນຊິລົ້ມ. ເຈົ້າບໍ່ຢ້ານບໍ່? ຢ້ານຄືກັນ ຄືຊິໄປເຮັດຢູ່ເທິງພຸ້ນຊະ. ແມ່ນເດ້. ໂອ້ຍ ເຮັດຢູ່ຫັ້ນກໍໄດ້. ພຸ້ນໄດ້ ມັນໄປຕັ້ງຢູ່ພຸ້ນກໍໄດ້ແມ່ ຕັ້ງຢູ່ພຸ້ນກ່ອນນະ ຕັ້ງພຸ້ນຖ້າ. ໂດຍ ມີຢູ່ດອກ ບ້ານນັ້ນ ຢູ່ໃນຫັ້ນກໍໄດ້ ເຮືອນນັ້ນນະ ນ້ອຍໆ. ເປັນດິນຂອງໃຜແທ້ນີ້? ຂອງອ້າຍ ຂອງອ້າຍ. ໂດຍ. ມີແຕ່ວ່າເອົາຈັ່ງຊີ້ຊະ ມີແຕ່ວ່າເຈົ້ານະໄປບອກພີ່ນ້ອງເຈົ້າແຫຼະ ຍ້າຍຕູບໄປໃຫ້ອີ່ແມ່ລາວ ໄປຕັ້ງຢູ່ພຸ້ນ. ໂດຍ. ເນາະ. ໂດຍ. ກໍຫາຄົນມາແລ້ວ ດຽວລຸງຊິຊື້ແນວກິນແນວຢາກມາ ອັນນີ້ກໍໄດ້. ໂດຍ. ກໍຫາມາບໍ່ຫຼາຍ ຫາແຕ່ພີ່ແຕ່ນ້ອງເຮົາຫັ້ນແຫຼະ. ໂດຍ. ມັນບໍ່ໄດ້ໃຫຍ່ເນາະແມ່ເນາະ. ໂດຍ. ຕັ້ງນ້ອຍໆຖ້າ ແລ້ວກໍອັນຍ້າຍຕົງຍ້າຍຕູບແລ້ວໆ ກໍເຮົາຈັ່ງໄດ້ປັບທີ່ດິນຫັ້ນນະ. ໂດຍ. ແລະຄ່າເຊົ່ານະ ເທົ່າໃດຄ່າເຊົ່ານະ? ຍັງຈັກເທົ່າໃດ ໄປເອົາແຫຼະ ຍັງເນາະ ອ້າຍຍັງຄາວຽກຢູ່ ຈັ່ງ ອ້າຍຍັງຄາວຽກຢູ່. ໂດຍ. ມີແຕ່ວ່າສິ່ງສຳຄັນກໍຄືຕ້ອງຍ້າຍຕູບກ່ອນເນາະນ້ອງເນາະ. ໂດຍ. ຍ້າຍຕູບກ່ອນ ເຮົາບໍ່ຕ້ອງເຮັດແໜ້ນໜາແບບນີ້ກໍໄດ້ດອກ ແຕ່ວ່າ ໂດຍ ໂດຍ ເຮົາເຮັດພໍໄດ້ຊົນຝົນຊົນແດດໄດ້ຊື່ດອກ. ສ່ຳນີ້ກໍໄດ້ ແບບອ້ອມເອົາກໍໄດ້. ໂດຍ. ນອນໃນຕຽງນີ້ກໍໄດ້ ໂດຍ ໄປໄວ້ຢູ່ພຸ້ນ. ແມ່ນ. ໂດຍ. ອັນນີ້ຂອງ ໂດຍ ຂອງນີ້ເຮົາກະ ຝາກມ້ຽນ ຝາກໄວ້ ຝາກເຮືອນເອື້ອຍ ຫຼານເຂີຍ ໂດຍ ໂຕກໍໄດ້ ນ້ອງເຂີຍກໍໄດ້. ໂດຍ. ແຕ່ວ່າທີ່ແນ່ໆກໍຄືເຮົາຕ້ອງຍ້າຍໄປກ່ອນ. ໂດຍ. ປັບນີ້ສວນແມ່ນະ ພວກຫົວຈິງຄົງ ເອົາໄວ້ແຕ່ ອອກໝົດເດີ. ໂດຍ ເອົາໄວ້ແຕ່ໝາກມ່ວງຕົ້ນນັ້ນກໍພໍ ເອົາໄວ້ແຕ່ ກາຍຫັ້ນກໍດຸດໄປເລີຍ. ໄວ້ໝາກມ່ວງກໍຄືເກົ່າແຫຼະ ໝາກມ່ວງດິນມັນກໍ ມັນຕ້ອງລົງຢູ່ແລ້ວດິນນະ. ມີແຕ່ວ່າໃຫ້ເຂົາເວັ້ນໄວ້ໃຫ້ ແລ້ວກໍມີແຕ່ເຮົາຂຸດແລ້ວໄປປູກໝາກໄມ້ ມັນໄດ້ຢູ່ດອກ ເຮົາໄດ້ຢູ່ ໜ້າຈະໄດ້ຢູ່ ມັນຕົ້ນມັນຍັງບໍ່ທັນໃຫຍ່ປານໃດ. ໂດຍ. ເພາະວ່າຄັນເອົາໄວ້ມັນກໍນູນຢູ່ຫັ້ນນະ ແມ່ນບໍ່ລະ? ໂດຍ ໂດຍ. ມັນກໍຊິບໍ່ງາມອີກ ມັນກໍຕ້ອງໄຖໄປເບິດເລີຍ. ມີແຕ່ວ່າຕົ້ນໝາກມ່ວງນະ ມີແຕ່ວ່າເຮົາໃຫ້ເຂົາເວັ້ນໄວ້ກ່ອນ ແລ້ວເຮົາຈັ່ງຂຸດເອົາໄປປູກໝາກໄມ້. ໂດຍ ໄດ້ບໍ່? ເຮັດໃຫ້ມັນບໍ່ໄດ້ເດ້ແມ່. ໄດ້ ໄດ້ ໄດ້ຢູ່ແລ້ວ ຕົ້ນມ່ວງມັນຊັ້ນມັນຍັງໃຫຍ່ປານໃດ. ກະເທີນໄດ້ປັບກໍປັບເບິດແລ້ວລະ. ກໍກະເທີນໄດ້ປັບ ປັບໃຫ້ມັນງາມໂລດນະແມ່. ໂດຍ ໂດຍ. ປັບໃຫ້ມັນງາມເລີຍ. ຕົ້ນມ່ວງອະ ເຂົາເຈົ້າເສຍດາຍນະ ເຮົາຊິຊື້ມາປູກໃຫ້ໃໝ່ດອກ. ຫົວເລີຍ ເຮົາບໍ່ມີເຫຼືອ ເສຍດາຍ. ອໍ ເຮົາເວັ້ນໄວ້ແລ້ວ ເຮົາຂຸດ ແມ່ນ ເວັ້ນໄວ້ແລ້ວເຮົາຂຸດເອົາ ໃນເວລານັ້ນແຫຼະ ເຮົາຈັ່ງອັນວ່າປັບທີ່ດິນແລ້ວ ແລ້ວເຮົາຈັ່ງເອົາລົງໝ່ອງໃໝ່. ໂດຍ ໂດຍ ໄດ້ ແບບນັ້ນກໍໄດ້. ໂດຍ ປູກໃໝ່ ເພາະວ່າຮາກມັນຊິໄດ້ໄປໄກດອກ ຕົ້ນມັນຍັງນ້ອຍໆໜຶ່ງ. ເພິ່ນປູກໄດ້ຈັກປີໄດ້ແມ່? ນີ້ບໍ່? ໂດຍ ປີໂຄວິດນີ້ລູກ ປີໜຶ່ງຫຼືວ່າ ຈະໄດ້ປີດຽວ. ໂດຍ ປີດຽວ ກໍຢ່າເຮັດປີນີ້ 2 ປີ. ຫາແຕ່ປູກໄດ້ 2 ປີໜຶ່ງ ໄດ້ຢູ່ດອກ ໂດຍ ໄດ້ຢູ່ດອກ. ອັນເພິ່ນປູກງ່າມັນບໍ່ຄຳ ຫຼືວ່າເພິ່ນປູກໝາກ ປູກໃນ ປູກໝາກບໍ່ແມ່? ປູກໝາກ ປູກໝາກບໍ່? ໝາກມັນ ອໍ ປູກໝາກ ໂດຍ ຄັນໝາກໃນ ປູກໝາກມັນນະ. ໂດຍ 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 ບອກ ປູກນຳເມັດເນາະ ເພາະເມັດເອົາ. ໂດຍ ແມ່ນເອົາກໍມັນອອກແລ້ວ. ໂດຍ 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 ເພາະເມັດແມ່ນຢູ່ ຄັນເພາະເມັດນະຊິໄດ້ຫຼາຍປີຢູ່ ຊິໄດ້ກິນ. ມີແຕ່ວ່າຕາມນັ້ນແຫຼະຄັບ ມີແຕ່ວ່າໃຫ້ເພິ່ນມາເຮັດເລີຍ. ໂດຍ ໂດຍ ທີ່ສຳຄັນກໍຄືຕ້ອງເອົາຕູບອອກກ່ອນ. ໂດຍ ໂດຍ ມີແຕ່ວ່າເອົາຕູບອອກກ່ອນ ແລ້ວກໍເຮົາຍ້າຍໄປຕັ້ງພຸ້ນກໍໄດ້ດອກ. ໂດຍ ເຮົາບໍ່ຕ້ອງເຮັດແໜ້ນໜາປານໃດກໍໄດ້ ເພາະວ່າທັງນີ້ທັງນັ້ນກໍມັນຍາກນຳໄຟແຫຼະ ຄຳວ່າເຮືອນບ້ານໂຕ. ໂດຍ ມັນບໍ່ມີໄຟ. ນີ້ກໍພໍ ນີ້ພໍຢູ່ດີນີ້ແຫຼະ ໃຫ້ໄຟນີ້ນະ ພໍບໍ່ ໃຜກໍເຮັດເຮືອນ ເຮືອນກໍບໍ່ໄດ້ກົບໄດ້ໄມ້ເນາະ. ກົບຢູ່ ແຕ່ວ່າຂ້ອຍນັ້ນບອກອ້າຍລາວບອກວ່າ ແຕ່ວ່າທີ່ນີ້ທັງນີ້ນັ້ນນະ ກະໂຕນີ້ນັ້ນແລ້ວແຕ່ອ້າຍເລີຍ ອ້າຍວ່າ ຄືທາງລຸງນະ ທາງນີ້ ລຸງສັ່ງມາແຫຼະ ລຸງຊິປະໄວ້ຢູ່ບ້ານ ບ້ານສອນມີໄຊ. ໂດຍ ເຮົາຊິປະໄວ້ເຮືອນອ້າຍຊ່າງ ອ້າຍຊ່າງລາວຊິກົບຢູ່ເຮືອນລາວ ກົບຢູ່ເຮືອນລາວແລ້ວ ແລ້ວລາວຊິແກ່ເຂົ້າມາພີ້. ໂດຍ ແຕ່ທັງນີ້ທັງນັ້ນນະ ຄືຄ່າຊ່າງນະ ອ້າຍຍັງບໍ່ທັນຄຸຍກັບເພິ່ນ ກັບອ້າຍເພິ່ນວ່າ ເພິ່ນຊິເອົາຄ່າຊ່າງເທົ່າໃດ ບາງເທື່ອມັນຍາກເນາະ. ໂດຍ ເອົາທັງກົບທັງແກ່ທັງນັ້ນທັງນີ້ມາແຫຼະ ອ້າຍກໍຍັງບໍ່ທັນໄດ້ຄຸຍກັບຜູ້ໃຫຍ່ທີ່ເພິ່ນຢາກເຮັດເຮືອນໃຫ້ນີ້ ແຕ່ວ່າອ້າຍລາວຂໍມາແລ້ວວ່າປະມານສັກ 20 ເອົາ ເພາະວ່າເຮືອນ ແມ່ນ ເຮືອນອັນວ່າເພິ່ນດູກະເຕຍ ມັນ 21 ລ້ານເນາະ ມັນກໍຫຼັງສ່ຳກັນເນາະ. ອັນນີ້ລາວຂໍຈັກ 20 ລາວວ່າ ເພາະວ່າມັນບໍ່ແມ່ນວ່າອັນນີ້ດອກ ໜຶ່ງມາບໍ່ມີໄຟ ສອງມາແຫຼະ ອ້າຍກໍຕ້ອງກົບຢູ່ເຮືອນອ້າຍ ແລ້ວອ້າຍກໍຕ້ອງແກ່ໄປແກ່ມາອີກ ລາວວ່າ ໄລ່ລະ ແມ່ນບໍ່ລະ ມັນຍາກໝ່ອງນີ້. ແຕ່ວ່າຂ້ອຍນະຍັງບໍ່ທັນໄດ້ຄຸຍກັບອ້າຍຜູ້ເພິ່ນຊິຈ້າງ ບັດນີ້ວ່າເຂົາຂໍ 20 ລ້ານນະ 20 ລ້ານມັນກໍປະມານ 1000 ຫຼຽນເນາະ. ໂດຍ 1000 ໜຶ່ງ ທາງອ້າຍຊ່າງເພິ່ນນີ້ຢາກໄດ້ 20 ແມ່ນ ອໍ ກະ ໂອ້ ທັງກົບທັງແກ່ມາພີ້ເນາະ ກະ ມັນຍາກໄດ້ບໍ່ລະ ໂອເຄຢູ່ເດ້ ເນາະ. ໂດຍ ເຈົ້າວ່າໂອເຄບໍ່? ຂ້ອຍວ່າໂອເຄ ຂ້ອຍເນາະ. ໂດຍ ຫຼັກ 20 ນີ້ກໍຖືວ່າໂອເຄນະ 20 ຫຼືວ່າ 1000 ຫຼອນນີ້ແຫຼະພີ່ນ້ອງເອີຍ ພໍຟັງຢູ່ພີ່ນ້ອງ ເນາະ ເພາະມັນບໍ່ໄດ້ມາຢູ່ກັບທີ່ເດ້. ໃຊ່ເຮີ້ຍ ບໍ່ເຫັນ ບັດໂຕຊິຕາດີກໍຕາດີແນວນີ້ເນາະ. ຂ້ອຍກໍບໍ່ເຫັນຄືກັນ. ຢູ່ຕົ້ນໃດນະ? ຢູ່ຕົ້ນໃດນະ? ຕົ້ນທີສອງ ໜຶ່ງ ສອງ ຈັກຈັ່ງໃດ ນັບອັນນັ້ນເປັນແຖວນີ້ ນີ້ແຖວຕົວນັ້ນ. ອໍ ໂອ້ ບໍ່ເຫັນກໍຢ່າດອກ. ໂດຍ ມີແຕ່ວ່າຕາມນັ້ນແຫຼະນາງເອີຍ. ໂດຍ ອັນວ່າໃຫ້ອ້າຍລາວມາມ້າງເຮືອນ ມື້ໃດຊິມ້າງ? ມື້ອື່ນບໍ່ ຫຼືວ່າມື້ໃດ? ມື້ອື່ນກໍໄດ້. ມື້ອື່ນເນາະ. ໂດຍ ມີແຕ່ວ່າມື້ນີ້ນະ ຊຸໂຕນະຂົນຂອງ. ໂດຍ ອັນນີ້ໄປໄວ້ທາງພຸ້ນກ່ອນ. ໂດຍ ໂດຍ ເນາະແມ່ເນາະ. ໂດຍ ຂົນຂອງໃຊ້ຊຸເຈົ້ານະໄປໄວ້ພຸ້ນ. ໂດຍ ແລ້ວຈັ່ງໃຫ້ເພິ່ນມາມ້າງ. ໂດຍ ນີ້ ແບບຍໍໄປເລີຍບໍ່ໄດ້ບໍ່? ຍໍຕ້ອງຂຸດໄດ້ອ້າຍ ຂຸດກ່ອນຍັງຍໍ ຫຼາຍຄົນໄດ້ຢູ່ບໍ່? ເອົາແລ້ວຍໍໄປ. ໂດຍ ຄັນວ່າເຮົາຕ້ອງມ້າງອັນນີ້ກ່ອນເນາະ. ໂດຍ ມ້າງໄດ້ຂຸດກ່ອນ ແລ້ວກໍພາກັນຍະເນາະ ແມ່ນ. ໂດຍ ເອົາແບບນັ້ນກໍໄດ້ ມີແຕ່ວ່າເອົາຜ້າກະຈາດອອກກ່ອນ ແລ້ວກໍ ຄັນບໍ່ອອກ ມັນຕ້ອງເພ ຄັນຍໍມັນຕ້ອງເພໝົດ ອັນນີ້ອອກເບິດເລີຍໂຕນີ້. ຍໍແຕ່ໂຕນີ້ໄດ້ອ້າຍ ໂຕນັ້ນບໍ່ໄດ້ຍໍເດ້. ອໍ ອີແມ່ລາວເຮັດຕິດເລີຍຫັ້ນເດ້. ໂດຍ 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 ຕ້ອງເຮົາຍໍແຕ່ໂຕນີ້ ໂຕນັ້ນເຮົາຊິມ້າງເລີຍແຫຼະ ໂຕນັ້ນ. ໂດຍ ມັນຕ້ອງມ້າງເອົາເນາະ. ໂດຍ ຈະໄດ້ເຮືອນໃໝ່ຕ້ອງສະຫຼະແດ່ໄດ້ແມ່ເອີຍ ຈະໄດ້ເຮືອນງາມເນາະ. ງາມກໍງາມເພື່ອລູກນັ້ນແຫຼະ. ເອົ້າ ເອົາ ລູກກັບແມ່ກໍຢູ່ ລູກກັບແມ່ກໍຢູ່ນຳກັນນັ້ນແລ້ວ. ຄັນແມ່ລູກໄປຫາເງິນຄ່ຳກໍແມ່ຢູ່. ໂດຍ ແມ່ໃຫ້ກິນນະ ເຮີ ວ່າແລ້ວກໍແມ່ໄປຫາກໍລູກຢູ່ແນວນັ້ນ. ມື້ນີ້ບໍ່ໄດ້ຢູ່ ມື້ນີ້ຢູ່ເຮືອນມື້ນີ້ເນາະ. ໝົດແລ້ວເຮືອ ໝົດແລ້ວ ຮືໃຫ້ໝົດແລ້ວນີ້. ຮືແລ້ວແລ້ວ ເຮົາກໍມາໄປກັບລະ ສອງມື້ສາມມື້ ໄປກັບອີ່ແມ່ ສອງສາມມື້ນີ້ໄປຮື້ໄຮ່. ໂດຍ ໄປແຕ່ຍາມມື້ເຊົ້າ ມັນແດດ ແລ້ວກໍມາ. ບໍ່ໄດ້ໄປຊ່ອນປາເນາະ? ໄປ ໄປຢູ່. ໄດ້ປາເຮົາ ໄດ້ ໄດ້ຢູ່ບໍ່? ໄດ້ຖ້ວຍໜຶ່ງ. ບໍ່ໄດ້ເຮັດປາແດກກໍບໍ່ເປັນຕິດ ມັນໜັກບໍ່. ໂອ້ ເຈົ້າເຮັດບໍ່ເປັນຊັ້ນນະ. ໂອ້ ອີ່ແມ່ລາວເຮັດປາແດກມັນເນົ່າວ່າຊັ້ນວ່າ. ໂອ້ ຕາຍແລ້ວພີ່ນ້ອງເອີຍ. ອີ່ແມ່ເຮັດປາແດກຄືໃຫ້ມັນເນົ່າ ເຈົ້າປະຢັດເກືອບໍ່ຈັກ. ເກືອ ໃສ່ເກືອບໍ່ພໍ. ຄືບໍ່ວ່າໃສ່ລູກເອີຍ. ມັນຕ້ອງໃສ່ຫຼາຍເກືອນະ. ແມ່ຕ້ອງໃສ່ຫຼາຍ ແລ້ວກໍເວົ້າງ່າຍວ່າ ຄືເຈົ້າຕ້ອງໝັກໄວ້ຂ້າມຄືນ ແລ້ວມື້ອື່ນຈັ່ງລ້າງອອກ ແລ້ວຈັ່ງໃສ່ເກືອໃໝ່. ອີ່ແມ່ໝັກແລ້ວໃສ່ກະປຸກເລີຍບໍ່? ໃສ່ກະປຸກເລີຍ ບໍ່ ເຮົາລ້າງແລ້ວ. ໂດຍ ເຮົາຕ້ອງເອືອບເກືອໄວ້ຕອນນີ້ ແລ້ວກໍມື້ອື່ນເຊົ້າແລ້ວເຮົາກໍຈັ່ງລ້າງໃໝ່ ແລ້ວເອົາໃສ່ເກືອ ແລ້ວກໍໃສ່ກະປຸກ ໃສ່ຮຳ ຫຼືວ່າໃສ່ເຂົ້າກໍໄດ້. ໃສ່ເຂົ້າ ເຂົ້າຂົ້ວ. ເອີ ເຂົ້າຂົ້ວນະ. ໂດຍ ໄມ່ໃສ່ຮຳ ໃສ່ຮຳກໍຄືກັນນະ ຄັນມັນບໍ່ເປັນ. ໂດຍ ໂອ້ຍ ຂະມັງພີ່ນ້ອງເອີຍ. ມີແຕ່ວ່າ ບໍ່ນາງ ນົມ ໂດຍ ລາວຊິໃຫ້ມ້າງຢູ່ບໍ່? ອີ່ແມ່ລາວໃຫ້ມ້າງ ມ້າງຢູ່ເນາະ. ໂດຍ ລາວບໍ່ວ່າຫຍັງດອກແມ່. ໂດຍ ໂດຍ ມີແຕ່ວ່າເວລາຕອນປັບນະ ມີແຕ່ເຮົາຕິເອົາ. ໂດຍ ໂດຍ ຕິເອົາເຂົາເຈົ້ານະ. ໂດຍ ແລ້ວມື້ໃດເພິ່ນໄປເອົາເສົາມານາງ? ບໍ່ ຟັງເບິ່ງກ່ອນ ບໍ່ມີມື້ອື່ນກໍມື້ຮື ອ້າຍ. ໂດຍ ມື້ອື່ນກໍມື້ຮືເນາະ. ໂດຍ ມື້ຮື. ອີ່ຫຼ້ານາງໂທບອກອ້າຍແດ່ເດີ ຄັນເພິ່ນໄປເອົາເສົາມາເດີ. ໂດຍ ເພາະວ່າເຮົາຈະ ຈັ່ງໃດລະພີ່ນ້ອງ ເພິ່ນມາແລ້ວເຮົາຊິໄດ້ມາຖ່າຍໄວ້ ແລ້ວກໍຊິໄດ້ຈ່າຍເງິນຈ່າຍທອງເພິ່ນໄປເລີຍ. ໂດຍ ເພິ່ນຄິດເສົາໜຶ່ງ 5 ຫຼື 6 ແສນ 5 ເນາະ. ໂດຍ 5 ແສນ ເກົ້າຕົ້ນມັນກໍຕົກຢູ່ 4 ລ້ານ 5 4 ລ້ານ 5. ມື້ອື່ນກໍມື້ຮືເນາະ. ໂດຍ ແຕ່ມື້ແລງນີ້ຕ້ອງຂົນເຄື່ອງອອກເດີເດີ. ໂດຍ ໂດຍ ມື້ອື່ນເຊົ້າແລ້ວພາກັນມາແລ້ວມາກັນ. ໂດຍ ໂດຍ ເອົາອີ່ແມ່ ແຕ່ມື້ອ້າຍບອກແລ້ວເດ້ ເພິ່ນບອກໃຫ້ມ້າງເນາະ ແຕ່ມື້ຕື່ນມາຍາມເຊົ້າ ເອົາ ຊິເອົາອອກແນວໃດວະ ເຮົາອອກບໍ່ເປັນດອກສອງຄົນວະ. ແມ່ເຮັດເອງບໍ່? ເຈົ້າເຮັດເອງບໍ່ນີ້ນະ? ນີ້ບໍ່? ໂດຍ ເອີ ເຮົາກໍໃຊ້ເອງ ນີ້ໄມ້ ມີແຕ່ອ້າຍບັກໂຕນີ້ຫັ້ນນະ. ນີ້ ລູກເຮົ າ ລາວບັກ ໂດຍ ກາຍຫັ້ນລາວມຸງເອງໝົດ. ຫາເອງນີ້ ລາວບໍ່ເປັນບັກ ບັກອັນນັ້ນເດ້ນີ້ນະ ອ້າຍ ນີ້ກໍເຈົ້າບັກ. ເອົາບັກທີ່ວ່າ ໂດຍ ໄມ້ທາບກັນຫັ້ນ. ໂດຍ ມີແຕ່ວ່າເອົາ ເຮົາມ້າງຜາກະຈານອອກແລ້ວ ເຮົາກໍຂຸດເອົາອັນນີ້ນະ. ໂດຍ ຂຸດໂຕນີ້ແຫຼະ ຂຸດສີ່ເສົາແລ້ວກໍພາກັນຍົກໄປເລີຍ. ໂດຍ ຍົກໄປຕັ້ງພຸ້ນ. ໂດຍ ຍົກໄປຕັ້ງພຸ້ນ ເຮົາກໍເອົາແມັດມາແທກກ່ອນວ່າ ແລ້ວເຮົາໄປຂຸດຂຸມຖ່າຍຢູ່ພຸ້ນກໍໄດ້ເນາະ ບໍ່ໄດ້ເນາະ. ໂດຍ ເຮົາໄປແລ້ວເຮົາສວມໃສ່ແລ້ວກໍຝັງ ແລ້ວກໍອັນວ່ານີ້ເລີຍ. ແມ່ນ ມ້າງນີ້ອອກ. ໂດຍ ແທກ ອັນວ່າໂຕໝ່ອງນອນນະ ມັນເປັນຕຽງບໍ່ ຫຼືວ່າມັນເປັນແບບໃດເນາະ? ເປັນແບບນີ້. ເອີ ເປັນແບບນີ້ເນາະ. ໂດຍ ໄດ້ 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 ໂດຍ ບໍ່ເປັນຫຍັງນະ ຫາມໄປໄດ້ຢູ່ດອກຫຼາຍຄົນ. ໂດຍ ໂດຍ ມີແຕ່ວ່າຫາມໄປເລີຍ. ໂດຍ ຫາມໄປພ້ອມກັນເລີຍ ເຮົາຜາກະຈານອອກແລ້ວ ມີແຕ່ປ່ຽນໄປແອ້ມໃໝ່. ໂດຍ ລາວເວົ້າເຂົ້າກັບເຮົາ. ນີ້ໄປເອົາຕຽງອີກ ນອນໃນກະດິດກໍໄດ້ ແບບຫັ້ນນອນ. ຢາກໄດ້ເຮືອນດິນ ອາບານໃຈ. ຢາກໄດ້ເຮືອນດິນບໍ່ຕູ້? ຢາກໄດ້ແບບນັ້ນບໍ່ຕູ້ບໍ່? ໂອ້ ຄຳເອີຍ ຈະຕ້ອງຖືກເລີຍ ພີ່ນ້ອງເອີຍ. ໃຫ້ຖືກເລກກ່ອນ ເອົາແບບນັ້ນ. ເອີ ໂດຍ ຊ່ຳນີ້ກໍສາທຸແລ້ວ. ເຮົາຊິເຮັດເຮືອນວ່າ ເຮືອນໄມ້ຫັ້ນແຫຼະ ແຕ່ຊິເຮັດໃຫ້ມັນງາມ ເຮັດໃຫ້ມັນງາມ ງາມກໍແລ້ວກັນນະແມ່ ເຮັດງາມໆກໍແລ້ວກັນ ທີ່ເຈົ້າເຫັນແລ້ວ ໂອ້ ງາມອໍເລີຍໄດ໋ ນະ. ເຮົາບໍ່ໄດ້ເວົ້າຫຍັງ ເຮົາບໍ່ຮູ້ ເຮົາບໍ່ເອົາ ບໍ່ຮູ້ ແຕ່ໃດກໍເອົາ ເຮົາກໍບໍ່ໄດ້ພົ້ນລົງກໍແລ້ວ. ໂດຍ ແຕ່ນີ້ກໍງາມແລ້ວເນາະຕູ້ເນາະ. ງາມແລ້ວບໍ່ຊ່ຳນີ້ກະຕູ້? ງາມ ບໍ່ແລ້ວ ບໍ່ງາມເນາະຊ່ຳນີ້ເນາະ. ຝົນຕົກຕິ ຫ້າມເພິ່ນມື້ນັ້ນ. ມີແຕ່ວ່າຄັນເຮົາບອກເພິ່ນແລ້ວ ເພິ່ນຊິມາເຮັດເລີຍແມ່ນບໍ່ຄຳ? ໂດຍ ອັນດຸດເລີຍເນາະ. ໂດຍ ມີແຕ່ວ່ານີ້ແຫຼະພີ່ນ້ອງເອີຍ ໄປ ພາກັນຍ່າງເບິ່ງໄປຄັບໄປ. ອັນໂຕທີ່ມັນທີ່ໄດ້ເອົາອອກນີ້ ມີແຕ່ວ່າເຮົາຕ້ອງມ້າງອອກເບິດເລີຍນ້ອງເອີຍ ນັ້ນນະ ກ່ອນຊິໃຫ້ເພິ່ນມາດຸດນະ. ໂດຍ ອີ່ແມ່ລາວວ່າຈະໃຫ້ເວັ້ນຕົ້ນໝາກມ່ວງຕົ້ນນີ້ພີ່ນ້ອງເອີຍ ລຸງວ່າບໍ່ເປັນຫຍັງເວັ້ນນັ້ນແຫຼະ ກໍມີແຕ່ວ່າເຮົາອັນວ່າເອົາໄປປູກໃໝ່. ມີແຕ່ຮົ້ວນີ້ກໍເອົາອອກບໍ່ໄດ້ເນາະຄຳເນາະ. ໂດຍ ຮົ້ວພວກແຄນີ້ກໍເອົາອອກເບິດ. ລາວນະເສຍດາຍຕົ້ນໝາກມ່ວງວ່າຊັ້ນວ່າ ລຸງ ອີ່ແມ່ລາວເສຍດາຍ ມັນຕົ້ນບໍ່ທັນໄດ້ໃຫຍ່ປານໃດນະ ມີແຕ່ວ່າເຮົາຂຸດອ້ອມເອົາ. ບໍ່ຕ້ອງເສຍດາຍມັນ ປານນັ້ນກໍປູກໃໝ່. ຫົວສິງໄຄນີ້ກໍຂຸດ ຂຸດແລ້ວເຮົາກໍປູກໃໝ່ບັດນັ້ນ. ແມ່ນ ຂຸດອອກໄປໄວ້ກ່ອນ ເຮົາເວລາດຸດດິນແລ້ວເຮົາຈະປູກໃໝ່. ໂດຍ ປູກໄປປູກເທິງແຄມພຸ້ນເດີນ້ອງເດີ. ໂດຍ ເອົາຫົວສິງໄຄນີ້ມັນຈັ່ງກັນນ້ຳເຈື່ອນ. ໂດຍ ອັນຮາກມັນຈະກັນນ້ຳເຈື່ອນໄດ້ ມີແຕ່ວ່າເຮົາ ອັນນີ້ນີ້ເຮົາຕ້ອງມ້າງອອກພວກນີ້ນະ. ໂດຍ ມ້າງ. ໂດຍ ກໍຊິມ້າງກັບມື້ອື່ນກໍມ້າງ. ອັນນີ້ເພິ່ນບອກວ່າເພິ່ນຢາກໄດ້ 2 ລ້ານເນາະ. ໂດຍ ມັນກໍບໍ່ໄດ້ຫຼາຍປານໃດເດ້ພີ່ນ້ອງ ແຕ່ນີ້ ໂດຍ ຫາໄປນີ້ຊື້ກໍ 2 ລ້ານກໍໂອເຄ. ມີແຕ່ວ່າເຮົາຍໍອັນນີ້ຮຽບຮ້ອຍແລ້ວກໍ ຍໍຕູບຍໍຫຍັງໄປຮຽບຮ້ອຍ ກໍມີແຕ່ວ່າເຮົາ ນີ້ແຫຼະພີ່ນ້ອງເອີຍ ມີແຕ່ວ່າໃຫ້ທາງນ້ອງເພິ່ນມ້າງອອກ ອັນຕູບນ້ອຍໆນີ້ກໍມ້າງອອກໄດ້ ເຮືອນຄົວອີ່ແມ່ນີ້ກໍມ້າງອອກໄດ້ແມ່ເອີຍນີ້ນະ. ໂດຍ ເນາະແມ່ເນາະ ມ້າງໄດ້ຢູ່ແລ້ວວ່າເນາະ. ຢາກໄດ້ເຮືອນໃໝ່ກໍຕ້ອງເອົາເຮືອນເກົ່າອອກເນາະ ປະເນາະ ສະຫຼະໄດ້ແຫຼະເນາະແມ່ເນາະ. ມີແຕ່ວ່າມື້ແລງນະ ເຮົາຊິໃຫ້ນ້ອງເພິ່ນນະມາຊ່ອຍກັນເກັບອັນນີ້ພີ່ນ້ອງເອີຍ ໃຫ້ມັນແດດອ່ອນຈັກໜ້ອຍກ່ອນ. ແດດອ່ອນຈັກໜ້ອຍ ປະມານຈັກ 3 4 ໂມງຊະ 4 5 ໂມງຈັ່ງເກັບໄປ ຂົນໄປພຸ້ນກ່ອນ. ອັນທີ່ເຫຼືອກະພວກຜ້າກະຈົງກະຈາດນີ້ເຮົາເກັບໄປໄວ້ພຸ້ນກ່ອນ ແລ້ວກະຂຸດນີ້ແຫຼະ ມີແຕ່ວ່າຕາມນັ້ນແຫຼະ. ມັນບໍ່ໄດ້ໃຫຍ່ປານໃດ ມັນມີແຕ່ຊ່ຳນີ້ຊື່ ໂຕນີ້ເຮົາກໍຕອກອອກ ງັດອອກໄປເນາະຄຳເນາະ. ໂດຍ ໂຕນີ້ເຮົາກໍຈັ່ງມ້າງອອກຕາມຫຼັງພີ່ນ້ອງເອີຍ ໂຕນີ້ນະ. ໂດຍ ກະເທີບອອກມານີ້ ແຕ່ວ່າໄປປຸກໃໝ່ເຮົາກໍບໍ່ປຸກແລ້ວ ກະເທີບມັນມີແຕ່ຕັ້ງແຕ່ໂຕນ້ອຍໆນັ້ນ ພໍໄດ້ນອນ. ໂດຍ ພວກນີ້ເຮົາກໍເກັບໄວ້ກ່ອນ. ໂດຍ ມີແຕ່ເອົາຕຽງໄປນອນກໍໄດ້. ແມ່ນ ເອົາຕຽງໄປນອນກໍໄດ້ ໂດຍ ບໍ່ຍາກດອກ. ອ້ອມເອົາ. ໂດຍ ບໍ່ ໂດຍ ຕຽງກໍໄດ້ນະ ນີ້ມັນເຮົາຍົກໄປເບິດທາງອັນນີ້ກໍໄດ້ຢູ່ດອກນີ້. ໄດ້ບໍ່? ໄດ້ ຍົກໄປເບິດເລີຍ ມີແຕ່ວ່າເຮົາເອົາເສົາ ຂຸດເສົານີ້ອອກໄປ. ໂດຍ ສີ່ອັນ ແລ້ວກໍໂຕນີ້ນີ້ເຮົາຈັ່ງຕະປູນີ້ເຮົາຕອກອອກໄປນັ້ນ ອັນໄມ້ຕົວຄາດນີ້ເນາະແມ່ເນາະ. ໂດຍ ເອົາໂຕນີ້ອອກໄປພີ່ນ້ອງເອີຍ ມີແຕ່ຕາມນັ້ນ. ຫຼາຍຄົນກໍຍົກໄດ້ຢູ່ເນາະອ້າຍ. ໂອ້ຍ ຫຼາຍຄົນ ໂອ້ ບໍ່ຮອດ 10 ຄົນກໍໄດ້ແລ້ວ ປະມານເຈັດແປດຄົນນີ້ກໍຍົກໄດ້ ມັນບໍ່ໄດ້ໜັກປານໃດດອກ. ໂດຍ ຍົກໄດ້ຢູ່ດອກ ບໍ່ຍາກດອກ. ອັນນີ້ກໍມີແຕ່ວ່າໄດ້ຮື້ຄືກັນ ອັນນີ້ກໍໄດ້. ໂດຍ ຮື້ ອັນນີ້ກໍຂຸດເອົາແລ້ວກໍຢາກຍໍ ຍໍກໍຍໍ ບໍ່ຢາກຍໍກໍໃຫ້ແທັກເຕີຕຳໄປເລີຍ. ຢ່ານິນມວຍຊື່. ໂດຍ ມີແຕ່ວ່າຕາມນັ້ນແຫຼະ. ໂດຍ ເຮົາບໍ່ໄດ້ເນາະ. ໂດຍ ຮ້ອນເລີຍພີ່ນ້ອງເອີຍ. ຄັນຢາກໄດ້ເຮືອນໃໝ່ກໍສະຫຼະແລ້ວ ເຄື່ອງປູກຂອງຝັງ. ໂດຍ ໄວ້ເຂົາ ແຕ່ວ່າມັນກໍເສຍດາຍກໍທີ່ຕົ້ນມ່ວງໆຫັ້ນແຫຼະ ຢ່າງອື່ນກໍເຮົາກົນອອກໄປໄດ້ແຫຼະ. ໂດຍ ປູກໃໝ່ໄດ້ຢູ່ດອກ ບໍ່ຍາກດອກ. ໂດຍ ມ່ວງກໍ ບໍ່ ລະບໍ່ກິນເຂົ້າ ເວັ້ນໄວ້ຮອດຍາມຝົນຕົກກັບຄົນປູກກໍໄດ້. ໂດຍ ມີແຕ່ວ່າຕາມນັ້ນແຫຼະ ມີແຕ່ວ່າ ກໍຄັນວ່າຊິໃຫ້ເຂົາເອົາມື້ນີ້ກໍບໍ່ທັນດອກ. ບໍ່ທັນ ບໍ່ທັນ. ໂດຍ ມື້ອື່ນພຸ້ນເນາະ. ມີແຕ່ມື້ອື່ນ. ໂດຍ ເອົາຍ້າຍເຄື່ອງຂອງ. ໂດຍ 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 ຍ້າຍເຄື່ອງຂອງແລ້ວເບິດກ່ອນ. ແຕ່ແບບລົດເຂົາເຈົ້າມາຢູ່ຄູ່ມື້ວານນີ້ເນາະ ອ້າຍ ເຫັນກັນມາ. ໂດຍ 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 ມີແຕ່ວ່າຕາມນັ້ນແຫຼະຊັ້ນນະເອີຍ. ໂດຍ ໂດຍ ສະບາຍດີເດີ ເດີ. ໂດຍ ສະບາຍດີ. ເອົາໄມ້ມາໃຫ້ພໍ່ລຸງແດ່. ແຊບບໍ່ແມ່ ໝາກສາລີນະ ແຊບບໍ່? ແຊບກໍເກັບນີ້. ໂດຍ ເອົາ ພີ່ນ້ອງເອີຍເນາະ ມີແຕ່ວ່າອັນນີ້ກະຄືລຸງມາຖາມທາງນ້ອງຄຳວ່າເພິ່ນຫາລົດແທັກເຕີໄດ້ແລ້ວບໍ່ ມາໄຖທີ່ໄຖທາງນີ້ເນາະ ພີ່ນ້ອງ ວ່ານ້ອງຄຳວ່າໄດ້ແລ້ວ ເພິ່ນຢາກໄດ້ 2 ລ້ານວ່າຊັ້ນວ່າ. 2 ລ້ານກໍຕົກລົງໂອເຄເຮັດພີ່ນ້ອງເອີຍ. ເຮົາກໍໃຫ້ເພິ່ນດັນ ເຮົາກໍຕິເອົາ ກໍສ່ຳນີ້ແຫຼະພີ່ນ້ອງເນາະ ເຮົາປັບລົງໄປ ດັນລົງໄປພຸ້ນ ແລ້ວກໍຈັ່ງປູກຫົວຈິງໄຄລອບໄປທາງພຸ້ນ ເພາະວ່າຢ້ານດິນມັນເຈີນລົງໄປຮ່ອງພຸ້ນ. ມີແຕ່ວ່າເຮັດຕາມນັ້ນເນາະ. ເອົາ ພີ່ນ້ອງເນາະ ຈັ່ງໃດກໍຕາມແຕ່ ຈັ່ງໃດຂໍໃຫ້ພີ່ນ້ອງຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ. ຂໍໃຫ້ອ້າຍເພິ່ນມີແຕ່ຄວາມສຸກກາຍສະບາຍໃຈເດີ ເຮັດຫຍັງທຳຫຍັງກໍຂໍໃຫ້ຂຶ້ນໃຫ້ເກີນ ຂໍໃຫ້ສິ່ງດີໆເຂົ້າມາໃນຊີວິດຄອບຄົວເຮືອນຊານອ້າຍເນາະ ແລ້ວກໍສິ່ງສຳຄັນກໍຂໍໃຫ້ທາງອ້າຍສຸຂະພາບພະນາໄມແຂງແຮງ FC ຜູ້ໃຫຍ່ໃຈດີເບິດສູ່ທ່ານ ພີ່ນ້ອງເອີຍ ຢູ່ດີມີແຮງ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີ.